ພະຍາຍາມຊື້ໃສ່ຊື້ ແມ່ນ ໄດ້ເນາະ. ກ້ອນໄຂ່ແລ້ວບັດນີ້ເນາະ ກ້ອນໄຂ່ນີ້ເດ້ນີ້ ກ້ອນໄຂ່ແລ້ວ. ໜຶ່ງ ສອງ ສາມ. ອ່ະ ເຕັມທີ່ລຸງເອີຍ. ໂອ້ຍ ເຫື່ອແຕກ ເຫື່ອແຕກ. ໃຫ້ຢູ່ ໄດ້ສາມງົວຢູ່ ໄດ້ ໂອ້ ລາບສູ່ກິນ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ຖືວ່າມື້ນີ້ກໍເປັນມື້ດີມື້ງາມສຳລັບທາງຄູ່ຮັກຄູ່ແພງເນາະ, ຖືວ່າເປັນມື້ສັນວັນດີສຳລັບທາງນີ້ແຫຼະພີ່ນ້ອງເນາະ. ຜົວໃໝ່ ເມຍໃໝ່ເນາະພີ່ນ້ອງເນາະ, ແຕ່ວ່າກະໄດ້ລູກນຳກັນຄົນໜຶ່ງແລ້ວເນາະ. ມື້ວານນີ້ກະຕິດຕາມເບິ່ງນຳກັນ, ມື້ນີ້ກະເປັນມື້ດີມື້ງາມເນາະ. ຕອນນີ້ຢູ່ໜ້າບ້ານເຮືອນຊານຂອງທາງເຈົ້າສາວເດີພີ່ນ້ອງເດີເນາະ. ທາງບໍ່ດີລຸງເທີມເດີນທາງມາກ່ອນແລ້ວພີ່ນ້ອງເນາະ, ພໍດີວ່າທາງບໍ່ຊຽງນີ້ມັນຕົງຂ້າມກັນກັບງານລູກສາວເນາະ ທາງພີ່ເປວພີ່ນ້ອງເອີຍ, ເພາະວ່າງານໂຮງຮຽນນີ້ມີການແຂ່ງກິລາສີ ກໍເລີຍໄປອັນນ່າ ສົ່ງທາງລູກກ່ອນພີ່ນ້ອງເນາະ, ແລ້ວວຽກ ແລ້ວກະພໍດີຕາມມານຳຫຼັງເນາະພີ່ນ້ອງເນາະ. ຕອນນີ້ກຳລັງຢູ່ໃນພຸ້ນແຫຼະພີ່ນ້ອງເນາະ, ອາດຈະຍັງທັນໄດ້ອັນບາຍສີສູ່ຂວັນເນາະ, ກຳລັງເຄຍເລື່ອງຄ່າດົງຄ່າດອງ ຄ່າຄຳນີ້ແຫຼະພີ່ນ້ອງເນາະ ທີ່ເຮົາພູດຄຸຍກັນມື້ວານນີ້ພີ່ນ້ອງເນາະ. ດຽວໄປເບິ່ງໄປຊົມນຳກັນວ່າຊິຕົກລົງໄດ້ຫຼືບໍ່ພີ່ນ້ອງເນາະ, ຢູ່ໃນພຸ້ນແຫຼະພີ່ນ້ອງ, ຊົມບັນຍາກາດເບິ່ງນຳກັນພີ່ນ້ອງເນາະ. ໂອ້ ແລະເນາະ ໃສ່ພີ່ນ້ອງເນາະ ເນາະ ເປັນຈັ່ງໃດເນາະ. ໃສ ເປັນໄດ້ບໍ່ດີເຮົາ ຄຸຍກັນນັ້ນລະບໍ່ ຮຽບຮ້ອຍລະບໍ່? ຮະ? ຈະບົດບັນທຶກຢູ່ເນາະ. ເປັນພີ່ນ້ອງ ແຕ້ມທາງແມ່ລາວເລີຍບັດນີ້ ກໍຊິໄດ້ບາຍສີສູ່ຂວັນນີ້ ຈົດແຕ້ມບົດບັນທຶກກ່ອນໄດ໋. ປ່ຽນໃໝ່ ປ່ຽນໃໝ່ ມັນເສຍ 2 ລ້ານ ປ່ຽນໃໝ່ ປ່ຽນໃໝ່ ຄົບແລ້ວ ເພິ່ນເຮັດເພິ່ນຂຽນໃສ່ເລີຍ ແນວໃດກໍ ຄັນຂຽນ ຍັງຖ້າເພິ່ນເນາະ ຄັນຂຽນອີກໃບໜຶ່ງແລ້ວ ລາວຢາກໄດ້ຄິດໄປ 2 ລ້ານແລ້ວວ່າ ມາເພິ່ນແຫຼະ ຂຽນໃໝ່ ຖ້າຂຽນໃໝ່ເສຍຄົນລະລ້ານບາດນີ້. ເອົາເງິນມາກ່ອນນະ ຫຍັງກໍໄດ້. ອັນນີ້ແບບໃດນີ້ນະ ຂຽນຍັງ ຈົດບັນທຶກ ຈົດບັນທຶກ. ເອົ້າ ຄືຂຽນ ສົມມຸດບໍ່ຈ່າຍບໍ່ເບິດນະ ຖ້າມາຂຽນອີກກໍເສຍອີກຊີ້ນະ. ໂອ້ ທຳມະດາແຫຼະເນາະ ຄ່າເຈ້ຍຄ່າປຶ້ມເພິ່ນ. ແໝ ຍັງຂາຍຂ້ອຍຢູ່ເດ້. ໃຫ້ໄປຈົບກໍຂາຍແຕ່ອອກບໍ່ໄດ້ພໍໄດ້ນີ້. ດຽວເບິ່ງຄືນັ້ນ ບໍ່ ຂາຍຕະກອນແລ້ວ ມື້ໃໝ່ເພິ່ນກໍເອົາມາໃນບ້ານເພິ່ນອີກ. ອັນນີ້ຈົດແຕ້ມອັນນີ້ເນາະ. ເງິນແຕ່ເງິນບໍ່? ເງິນແຕ່ເງິນ ຄ້າງຄຳ 1 ບາດເນາະ. ອໍ ຄຳບາດໜຶ່ງນີ້ກັນ ໂອ້ຍ ເດ້ເນາະ ເກືອບຢູ່ເດ້ເນາະ. ສຸດເນາະ ແລ້ວໃຊ່ ມາຮ່ວມງານເມືອກັນເດີ 50 ປາຍລ້ານເດ້ເນາະ ບາດໜຶ່ງກະ 4 ລ້ານ. ບໍ່ໄດ້ ເຮົາເວົ້າວ່າບໍ່ໄດ້ຍັງ. ເຈົ້າ ໄປບໍ່ອ້ວນ. ນີ້ກຳລັງຈະກຽມອ່ານບົດບັນທຶກ. ຂ້າພະເຈົ້າໃນນາມຕາງໜ້າຄະນະການຈັດຕັ້ງຂອງບ້ານ ເອົາດັງໆເດີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ພັດທະນາຖາວອນ ໃບຢັ້ງຢືນການແຕກອອກ ອີງຕາມມາດຕາ 6 ຂໍ້ທີ 1 ແລະ ມາດຕາ 7 ຂໍ້ທີ 1 ຂອງກົດໝາຍຄອບຄົວແຫ່ງ ສປປ ລາວ ວັນທີ 26 ເດືອນ 7 2008 ວ່າດ້ວຍການສູ່ຂໍ ແລະ ຜ່ານອອກຄ້າຍ ພວກເຮົາຫົວໜ້າໜ່ວຍອຳນາດການປົກຄອງເຖົ້າແກ່ແນວໂຮມ ທັງສອງຝ່າຍ ຝ່າຍຍິງ ແລະ ຝ່າຍຊາຍ ໄດ້ຕົກລົງເຫັນດີເປັນເອກະພາບກັນ ເພື່ອເຮັດໃຫ້ການແຕ່ງດອງຖືກຕ້ອງຕາມຮີດຄອງປະເພນີ ແລະ ສອດຄ່ອງກັບກົດໝາຍຄອບຄົວແຫ່ງ ສປປ ລາວ. ໃນຄ່ຳວັນທີ 27 ເດືອນ 2 2026 ກົງກັບມື້ຂຶ້ນ 11 ຄ່ຳ ເດືອນ 4 ລາວ ປີມະເສັງ ໄດ້ສ້າງບົດບັນທຶກການແຕ່ງດອງລະຫວ່າງທ້າວ ທີ ອາຍຸ 21 ປີ ສັນຊາດລາວ ອາຊີບປະຊາຊົນ ຊຶ່ງເປັນບຸດຂອງທ້າວ ຈັນ ແລະ ນາງ ແສນ ປັດຈຸບັນຕັ້ງບ້ານເຮືອນຢູ່ໜ່ວຍ 7 ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ ໄດ້ແຕ່ງດອງກັບນາງ ຕຸນນາ ອາຍຸ 18 ປີ ສັນຊາດລາວ ອາຊີບປະຊາຊົນ ຊຶ່ງເປັນບຸດຂອງທ້າວ ແຕ ແລະ ນາງ ອຸທາ ປັດຈຸບັນຕັ້ງບ້ານເຮືອນຢູ່ໜ່ວຍ 5 ບ້ານໂນນສະຫວ່າງ ເມືອງອຸທຸມພອນ ແຂວງສະຫວັນນະເຂດ. ສ່ວນສິນສອດຄ່າດອງທັງໝົດເປັນຈຳນວນເງິນ 35 ລ້ານກີບ ກັບຄຳ 1 ບາດ ງົວສອງໂຕ. ເຂົ້າຟອມຕົວທ້າວມື້ແຕ່ງໃນຈຳນວນ 20 ລ້ານ ກັບງົວໜຶ່ງໂຕ ຍັງຄ້າງ 15 ລ້ານ ກັບຄຳ 1 ບາດ. ມັນປ່ຽນເປັນຕົວຄ້າງແລ້ວເດ້ ກັບຄຳ 1 ບາດ ກັບງົວໜຶ່ງໂຕເນາະ. ໃນການສູ່ຂໍແຕ່ງເອົານາງ ຕຸນນາ ແມ່ນມາສູ່ນຳພໍ່ແມ່. ໃນກໍລະນີຜິດດ້ວຍນ້ຳທ່າ ວ່າດ້ວຍນ້ຳແກງ ແມ່ນມອບໃຫ້ເຖົ້າແກ່ອ້າຍນ້ອງລຸງຕາທັງສອງຝ່າຍ ເປັນຜູ້ສຶກສາອົບຮົມ ແລະ ແກ້ໄຂບັນຫາ. ຖ້າໝັ້ນແກ່ນນຳກັນແມ່ນບໍ່ໄດ້ທີ, ຖ້າໜີປະຮ້າງໂດຍທີ່ບໍ່ຖືກຕ້ອງ ແມ່ນຖາມເອົາສິນສອດຄ່າດອງທີ່ຍັງຄ້າງນຳທ້າວ ຈັນ ແລະ ນາງ ແສນ ຜູ້ເປັນພໍ່ແມ່ຂອງທ້າວ ທີ. ດັ່ງນັ້ນ ພວກເຮົາອຳນາດການປົກຄອງບ້ານ, ຫົວໜ້າໜ່ວຍ, ເຖົ້າແກ່ແນວໂຮມ ທັງສອງຝ່າຍຈຶ່ງພ້ອມກັນສ້າງບົດບັນທຶກການແຕ່ງດອງສະບັບນີ້ຂຶ້ນໂດຍຊ້ອງໜ້າ ແລະ ເຫັນດີເປັນເອກະພາບທັງສອງຝ່າຍ ແລະ ອ່ານໃຫ້ຟັງ ເຫັນວ່າຖືກຕ້ອງ ຈຶ່ງໄດ້ພ້ອມກັນລົງເຊັນໄວ້ ເຊັນສັນຍາໄວ້ ເພື່ອເປັນຫຼັກຖານ. ບົດບັນທຶກການແຕ່ງດອງສະບັບນີ້ໄດ້ເຮັດຂຶ້ນເປັນສອງສະບັບ ຖືໄວ້ຝ່າຍລະໜຶ່ງສະບັບເນາະ. ໂດຍ ຖືວ່າຖືກຕ້ອງບໍ່ ໂຕຂ້າງຕົວບໍ່ ມາປ່ຽນເດ້ ປ່ຽນເຂົ້າພ້ອມເປັນຕົວຂ້າງເນາະ. ຂໍອະນຸຍາດນຳ ຕົວຂ້າງ ຕົວອອກກໍເປັນຕົວຂ້າງ ເຈົ້າບ່າວ ເຈົ້າສາວ ບໍ່ແລ້ວ ໃຫ້ມັນເປັນ ເຊັນຊື່ ເປັນສັນຍາ ເຊັນຊື່ ທັງຝ່າຍຍິງຝ່າຍຊາຍ ຕ້ອງເຂົ້າສອງແລ້ວເນາະ ແຄ່ວ່າຂ້າງເຂົ້າສອງ ເຂົ້າບັດ ເຂົ້າສອງສະຫຼຸບເສຍ. ອ້າວ ອັນນີ້ມັນແລ້ວ ແຕ່ວ່າຈະໃຫ້ບອກວ່າຖືກ ຂະດອງເຂົາເບິດເງິນຄຳ ຄັນວ່າເປັນມືກັນ ຄັນເປັນມືກັນໄດ້ ບໍ່ໄດ້ ເປັນຂະດອງຂ້າງ ຟ້າຝົນຕົກມື້ນີ້ພີ່ນ້ອງເອີຍ ໂອ້ຍ ຕົກແຕ່ເຊົ້າເລີຍ ທາງເປື້ອນໜ້ອຍໜຶ່ງເນາະ ລົມໜາວ ລົມໜາວ ເລີ່ມແຫ່ຂະບວນມາ 9 ໂມງເນາະ ມາຮອດພີ້ 9 ໂມງເຄິ່ງ. ຮຽບຮ້ອຍບັດ ລາວເສຍເປັນຄົນລາວບໍ່? ຊື່ພໍ່ກັບແມ່ນີ້ລະຫວາລຸງ? ໃຫ້ລາວເຊັນເອງກໍໄດ້ ລາວຂຽນໄດ້ຢູ່. ອ້າວ ບໍ່ ຍັງວ່າຈະຂຽນເອງດອກເນາະ. ຕົວນີ້ແມ່ ຕົວນີ້ພະຍານ ພະຍານ. ພະຍານຊື່ ໃສ່ຊື່ ແມ່ນ ໄດ້ເນາະ. ແສນ ຂຽນຈັ່ງໃດເສຍງ ແສນ ແສນ ເອົາສະແອ ສະແອ ສະສອນ ນອ ນອນົກ. ແສນ ນອນົກບ້ານເຮົາຊິ ນອນົກບ້ານເຮົາ ນອ ນົກນອນານ ແມ່ນແລ້ວຮະ. ມີສອງໃບເນາະ ຄົນລະໃບ. ເຊັນຢູ່ໄກ ບ້ານເຈົ້າຂອງ ເອົາໄປຈັກເຊັນເອງ. ອັນຝ່າຍທາງຝ່າຍຍິງບໍ່ໄດ້ເຊັນບໍ່ຊະ ທາງພໍ່ກັບແມ່ ແມ່ນແຕ່ເຊັນທາງນີ້ບໍ່? ເອົາ ເຈົ້າ ໃຫ້ຜູ້ໃຫຍ່ເຊັນໃຫ້. ເພື່ອຊິເຊັນຕົບແຕບເນາະ. ເບິ່ງກ່ອນ ເບິ່ງໃກ້ກ່ອນ. ເອົາເຂົ້າຂ້າງເບິດນະ ເຈົ້າ. ນີ້ນະ ນີ້ນະ ລູກຊາຍ. ຫຼານຢູ່ໃສ ຫຼານ? ເນາະ ດຽວລໍລຸ້ນມາຊົມຂັ້ນຕອນຕໍ່ໄປ ກໍແມ່ນໄຫວ້ສີສູ່ຂວັນເດີ ບາດນີ້ພີ່ນ້ອງເນາະ. ຈົດບົດບັນທຶກຮຽບຮ້ອຍແລ້ວເນາະ. ຕິດຕາມເບິ່ງນຳກັນອີກ. ບໍ່ໄດ້ປູດໃນເລົາ ບໍ່ໄດ້ປູດໃນເລົາ ບໍ່ໄດ້ເປົ່າໃນຂ້າງ ບໍ່ໄດ້ປ້າງໃນຄິງ ບໍ່ໄດ້ປ້າງໃນຄິງ. ເວົ້າສາມເທື່ອ ເອົາອີກສອງບາດ ເອົາອີກ ເອົາອີກ ເວົ້າສອງເທື່ອ ເອົາອີກສອງເທື່ອ. ຍັງບໍ່ໄດ້ ມື້ນີ້ມື້ເຊົ້າ ມື້ນີ້ມື້ເຊົ້າ ອອກວັນງາມ ເອົາທ້າວມາສູ່ນາງ ເອົາທ້າວມາສູ່ນາງ. ບໍ່ໄດ້ປູດໃນເລົາ ບໍ່ໄດ້ປູດໃນເລົາ ບໍ່ໄດ້ເປົ່າໃນຂ້າງ. ມີບໍ່ທ້າວປອບນາງລຽງ? ມີບໍ່ທ້າວປອບນາງລຽງ? ກໍມີແຫຼະເນາະ ມີແຫຼະ ທຳມະດາທ້າວປອບນາງລຽງ ທ້າວປອບນາງລຽງ ບໍ່ມີປູດໃນເລົາ ຂໍອະນຸຍາດເດີ ປູດໃນເລົາ ບໍ່ມີເປົ່າໃນຂ້າງ ບໍ່ມີປ້າງໃນຄິງ ບໍ່ມີປ້າງໃນຄິງ. ເວົ້າອີກມັນບາດໜຶ່ງ ຍັງອີກບາດໜຶ່ງ. ທ້າວປອບນາງລຽງ ມື້ນີ້ມື້ສັນວັນຊອບ ເວົ້າຈັ່ງຄົບໝົດແຫຼະ ມື້ສັນວັນຊອບ ປະກອບວັນງາມ ປູດໃນເລົາ ບໍ່ມີເປົ່າໃນຂ້າງ ບໍ່ມີປ້າງໃນຄິງ ບໍ່ມີປ້າງໃນຄິງ ກໍພໍແລ້ວ ປອບນາງລຽງ ພໍແລ້ວ. ເອົາມອບໃຫ້ເຖົ້າໃຫ້ແກ່ ມອບໃຫ້ເຖົ້າໃຫ້ແກ່ ມອບເປັນໂຄດໃຫ້ວົງເນາະ ແລ້ວມັນທົ່ວ ເປັນວິທີໃຫ້ລູກໃຫ້ຫຼານ ທີ່ໃຫ້ລູກໃຫ້ຫຼານ. ເພາະສະນັ້ນແຫຼະ ຍົກມືຂຶ້ນ ໄດ້ຮຽນບາດນີ້ ໄດ້ຮຽນ ໄດ້ຮຽນແລ້ວແມ່ ນັ້ນແຫຼະ ເຫັນບໍ່? ເຂີຍເປັນຜູ້ໃຕ້ ໃພ້ເປັນຜູ້ມອດ ລະບຽບຂອງມັນໃຫ້ເຂີຍໃຕ້ ເອົາໃຕ້ ເອົາ ເຂີຍເປັນຜູ້ໃຕ້ ໃພ້ເປັນຜູ້ມອດ ແລ້ວ ແລ້ວຄົນໃດ ອັນນີ້ເປີດບັດນີ້ ຢຽບລົມມັນພັດ ໄດ້ ໄດ້ ໄດ້ຕໍ່ລູກ ໂອເຄ ໂອເຄ ໄດ້ແລ້ວ ມີດອກໄຟນະ ເອົາ ແນ່ ດອກໄຟນະ ດອກໄຟແນ່ ບໍ່ມີດອກໄຟຊ້ຳ ດອກໄຟບໍ່ມີ. ຂໍໂອກາດນຳເຖົ້າແກ່ຜູ້ທີ່ ຖ່າຍດອງສອງຊັ້ນແຫຼະເນາະ ເຖົ້າແກ່ມານັ່ງນີ້ເດີ ຂວັນໃຫ້ນາງຫຍັງກໍ ນ້ອງໂຕລາເນາະ ນາງ ນີ້ 500,000 ຫຼາຍແທ້ ຮະ ໂອ້ ຜູ້ຂ້າຄົນຢູ່ໃນຈານໃດ ເອົາຫຼາຍ ເອົາ ນີ້ກໍຍັງເອົາຢູ່ ເພາະວ່າປ່ຽນເປັນຜູ້ບ້ານໃໝ່ນະ ປ່ຽນໃໝ່ກັນຜູ້ບ້ານນະ ດຽວດອກທຽນ ທຽນເດີ ເອົາບໍ່ ຕໍ່ໄດ້ບໍ່? ສາມແລ້ວ ເອົາບໍ່ ລົງຍັງ ອີກສອງວັນ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ ອິສິ ສິດທິ ພະພອນ ປະວໍລະວິເສດ ອະຕິເລ ກິນຕະກ່ອນຊະ 300,000 ກິນຕະກ່ອນ ໄຊຍະມັງຄະລັງ ອາວະຫາມິວາໂອ ໄຊຍະມະຫາມຸງຄຸນ ວັນນີ້ເປັນວັນດີ ວັນດີ ສາທຸ ຂັນໃບນີ້ເປັນຂັນໃບແກ້ວ ແກ້ວແກ້ວ ແມ່ນດຽວ ສະຫຼອງໃສລາຍ ມີທັງໄຟຜູ້ແກ້ວ ເປັນໄຟ ວັນ ອາຫານຫຼາຍເຫຼືອມາກ ສັບພະປະກອບ ມີທັງຄູ່ພັນ ແລະມາເກັບຈັດແຕ່ງຮີບ ເຈົ້າດາມາລາຫອມເງົາ ແຂນລູກແຂນຫຼານນຳ ບໍ່ມີລູກ ມານັ່ງເນາະ ແລ້ວລະບໍ່? ລູກເພິ່ນ ລູກເພິ່ນວ່າ ແຂນນະບັດນີ້ເນາະ ເອົາ ມີອັນຜ້າຄຸມນຳບັດນີ້ເນາະ ເນາະ ມີຜ້າຄຸມບໍ່ເດ້ເນາະ ບໍ່ດີ ດີຢູ່ ອາກາດມັນເຢັນ ມັນໜາວນັ້ນ ເອີ ພໍແຮງ ເມຍບໍ່ມອດ ຫຼືຜົວມອດ? ອ່ະ ຮຽບຮ້ອຍເນາະ ສູດບາຍສີສູ່ຂວັນ ແລ້ວກໍຜູກແຂນບັດນີ້ ແຂນເຈົ້າບ່າວເຈົ້າສາວ ເຈົ້າບ່າວຜູກເທື່ອໜຶ່ງແລ້ວຢູ່ເຮືອນ. ໃຊ່ເນາະ ເນາະ ເອີ ໂອເຄ ເຫັນເລີຍ ເອົາອອກກ່ອນ ເລືອດອອກຢູ່ນະ ເຫື່ອແຕກຢູ່ ແຕ່ໄຄເພິ່ນຕອນຄໍຢູ່ ຕົກໃຈ ບໍ່ວ່າໃຜເດ້ ອັນນີ້ກໍຄືກັນ ຕົກໃຈເດ້ ດຽວກໍວິດແລ້ວ ວິດແລ້ວຕິ ໄປ ວິດແລ້ວບັດນີ້ ເບິດແລ້ວ ໄປມາມື້ວານນີ້ຍັງດູດີບໍ່ ເບິດແລ້ວບັດນີ້ ບໍ່ກ່ຽວກັບເຮົາໂຕນັ້ນ ຍັງບໍ່ວິດກັນວ່າຊິນັ້ນກັນ ກັນວ່າຊິໄປກັນນະ ເລ່ນປາກເຊຢູ່ ບໍ່ວິດເດ້ ປາກເຊ ໄປບໍ່ ເດືອນ 4 ກັນໄດ້ບໍ່ ຕາມວ່າ ໄປ ຜູກຄໍຕໍ່ແຂນເນາະ. ລ່ຳລວຍ ລ່ຳລວຍ ຜູ້ດຽວ ຜູ້ດຽວ ຜູ້ແກ້ວມີສິບ ໂດຍ ຜູກແຂນແລ້ວກໍແມ່ນປ້ອນໄຂ່ແລ້ວບັດນີ້ເນາະ ປ້ອນໄຂ່ແລ້ວບັດນີ້ ປ້ອນໄຂ່ນີ້ເດ້ນີ້ ປ້ອນໄຂ່ແລ້ວ ໄກ່ເນາະ ເພິ່ນຄືບໍ່ໄດ້ເບິ່ງອັນນັ້ນບໍ່? ບໍ່ໄດ້ ມັນຊິເບິ່ງຢູ່ບໍ່? ແນວໃດແຫຼະ ບໍ່ຮູ້ຄືກັນ ເນາະ ແຕ່ເກົ່າ ແຕ່ເກົ່າລາວເບິ່ງເດ້ ແຕ່ເກົ່າ ຄືກັນ ອ່ະ ເອົາ ມີຫຼາຍງານພ້ອມກັນ ງານທຳມະດານີ້ ໃຫຍ່ໂຕ ພໍຢູ່ ພໍແລ້ວ ພໍທົ່ວ ໃຫ້ນຳຜູກນີ້ເດີ ຜູກນຳກັນຫັ້ນແຫຼະເດີ. ຜູກໂລດລະ. ໂອ້ຍ ເຈົ້າຜູກນະກໍພໍລະ. ນີ້ກໍຜູກແຂນມາລູກ ແມ່ຜູກໃຫ້ ຜູກໃຫ້ພໍ່ ຜູກໃຫ້ອີ່ຫຼ້າ ໃຫ້ຜູກໃຫ້ ໃຫ້ຜູກໃຫ້ອ້າຍ ໃຫ້ເອື້ອຍໄປ ໃຫ້ແມ່ຜູກໃຫ້ລູກໄປ ນີ້ໆໆ ເອົາເງິນນີ້ ມາ ປັນຊິ້ນສັນພີ່ນ້ອງເນາະ ຊິ້ນສັນລາມເນາະ ໂອເຄ ຜູກແຂນໃຫ້ທາງນ້ອງໆເພິ່ນກ່ອນ ແຂນເອົານ້ອງໄທ ເອົາຜ້າຫົ່ມເຮົາອອກແລ້ວບໍ່ກີ້ນີ້? ເອົາແລ້ວ ໄອ້ໝໍສູນລາວດຶງໄປແລ້ວ ປັນພູດ ປັນພູດ ບໍ່ ໂອ້ ມາເດີລູກເດີ ໄປໄດ້ມອບມື້ວານນີ້ ຂ້ອຍມອບມື້ວານເດ້ ນັ້ນລະ ປັນໄດ້ຊິ້ນ ເອົາຜູ້ດຽວເມຍດຽວເດີ ຢູ່ດີມີແຮງ ຄ້ຳຄູນ ຜົວແກ້ວເມຍທິບເດີ ນ້ອງໄພ້ ນ້ອງໄພ້ ເອົາ ມີແຮງຄ້ຳຄູນເດີ ເອົາ ສາທຸ ເອົາ ເຈົ້າບ່າວເຮົາບາດນີ້ ມາລະ ເອົາ ຜູ້ດຽວເມຍດຽວເດີ ຮັກແພງກັນເດີ ມີຫຍັງຄ່ອຍເວົ້າຄ່ອຍຈາກັນໄດ໋ ມີຫຍັງກໍເບິ່ງແຍງກັນ ມີເກືອກິນເກືອ ມີພິກກິນພິກນັ້ນແຫຼະພີ່ນ້ອງ ມີແຊບກໍຈຶ່ງກິນແຊບ ເອົາ ໝັ້ນຍືນ ໝັ້ນຍືນ ບາດນີ້ໜ້າຈະແລ້ວແລ້ວເດ້ເນາະ ແຕ່ປ້ອນໄຂ່ບໍ່? ຈັກໜ້ອຍ ຈັກໜ້ອຍ ເນາະ ປ້ອນໄຂ່ ມາ ຜູກແຂນໃຫ້ນ້ອງໄຂ່ກ່ອນ ໂດຍ ໂດຍ ເອົາ ແບມື ແບມື ເຮົາໝັ້ນຄົງຢູ່ແກ່ນ ຜູ້ດຽວເມຍດຽວ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ວິຊະໂຍ ໄຊຍະສຸ ໄຊຍະມັງຄະເລ ອະປະລາຈິຕະປະທັງເກ ສິດທິວັດທະໂສພະເລ ອະພິເສເກ ສັບພະພຸດທານັງ ອາຄະປະໂຕ ປະໂມທະຕິ ສຸນາຄະຕັງ ສຸມັງຄະລັງ ສຸພະພາຕັງ ສຸທິຕັງ ສຸວັນໂນ ສຸມຸດໂຕ ຈະຕຸທິສັງ ບຣະມະຈາລິສຸ ປະສາສິນັງ ປະສາສະນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນີເຕ ປະທັກຂິນາ ປະທັກຂິນາ ນິກັດຕະວາ ລະພັນຕະເຕ ປະທັກຂິເນ ໄປ ຊາເລີຍ ຊາເນາະ ມາຮອດນີ້ ທຳລາບາສີ ລູກຫຼານກໍເຊົາແລ້ວເນາະ ຍັງເອີຍ ສຸນາເນາະ ຈົບພິທີ ໃຫ້ເຂົາຢູ່ດີມີແຮງ ຜົວດຽວເມຍດຽວ ບໍ່ຫຼາຍເດີນ້ອຍເດີ ເອົາຜູ້ດຽວຢາ ໃຫ້ເຂົາຢູ່ດີມີແຮງ ໃຫ້ຜົວນ້ອຍ ເອົາໝໍເສັງມາບາດນີ້ມາ ປ້ອນແມ່ໄຂ່ນີ້ ໝໍເສັງມາ ຍັງບໍ່ແລ້ວໄດ໋ ຍັງແລ້ວ ຍັງບໍ່ໄດ້ປ້ອນໄຂ່ ປ້ອນໄຂ່ເນາະ ປ້ອນໄຂ່ ປ້ອນໄຂ່ ມືຊ້າຍປ້ອນໄຂ່ນາງ ໃຊ່ ເດ້ ເດ້ ຄັນປ້ອນ ໄຂ່ນາ ໄຂ່ນາ ເອົາ ເອົາ ເອົານະມາປ້ອນນະ ໄກ່ ໄກ່ມາໜ້ອຍ ເດ້ມາ ໄກ່ມາລະ ເອົາມາໃຫ້ເພິ່ນເດ້ ເຂົາຖາມ ໄກ່ ໄກ່ ມາໃຫ້ແມ່ໃຫຍ່ ມາຂອງແມ່ຍິງ ພີ່ ເບິ່ງດູເຮີ້ຍ ແມ່ຍິງເດີ ແມ່ຍິງ ແມ່ຍິງອັນນີ້ນະ ເບິ່ງຄາງໄກ່ເນາະ ແມ່ຍິງ ແມ່ຍິງນີ້ເບິ່ງຄາງໄກ່. ປ້ອນໄຂ່ ປ້ອນໄຂ່ ຕົວນີ້ປ້ອນ ນີ້ເຄິ່ງໂລ ແມ່ນນັ້ນ ອ້ວນ ເຄິ່ງໂລ ໂອ້ ມາ ເຈົ້າໄມ້ໝໍຊື່ນີ້ເວີຍ ເຄິ່ງແບບເຈົ້າແຫກສັນນັ້ນ ເອົາອອກກາບມັນນັ້ນ ໂອ້ ຄາກາບເລີຍບໍ່? ກິນຄາກາບເລີຍ ມືຂວາປ້ອນໃຫ້ ມືຊ້າຍປ້ອນໃຫ້ ນີ້ ອ້ວນ ອ້ວນ ແບບນີ້ ໃຫ້ເບື້ອງໄປ ເບື້ອງນັ້ນ ເບື້ອງຂວາ ເບື້ອງຜູກແຂນນັ້ນ ໄປເທິງ ເອົາຂຶ້ນເທິງເດີ ເບື້ອງຂວາຂຶ້ນເທິງ ໃສ່ບໍ່ຖືກມັນໄໝໄດ໋. ມາ ເອົາ ເອົາມາ ໄມ້ມາຕື່ມ ໄດ້ເນາະ ພໍ່ ພໍ່ ແບບໃດ ຄວາຍແບບໃດ? ໂອເຄ ໂອເຄ ບໍ່ໄດ້ ເຂົາວ່າກາງນີ້ນະ ເຂົາວ່າກາງ ນີ້ເຈົ້ານັ້ນ ໂອເຄລະ ຊື່ວ່າ ໃສ່ປາກເຂົາ ຊື່ທາງນີ້ກັນນະ ເອົາ ໜຶ່ງ ສອງ ສາມ ເບິດແມ່ ກິນໃຫ້ເບິດນັ້ນ ຢ່າອົມໄວ້ໄດ້ນີ້ ປ້າໂທ້ ປ້ອນຢູ່ແຕ່ມື້ໃດ ມັນຈະໜາວ ມັນບໍ່ຈັກ ເຄີຍ ມາມອບເຄີຍໃຫ້ເພື່ອນບາດນີ້ ມາ ໃຫ້ໄກ່ ໄກ່ຜົວເດີ ແມ່ນຕົວນີ້ບໍ່? ບໍ່ ບໍ່ ເບິ່ງແລ້ວ ເບິ່ງແລ້ວຢູ່ພຸ້ນ ເບິ່ງແລ້ວ ບ່ອນນອນຢູ່ເຈົ້າຢູ່ໃສນີ້ນະ ແລ້ວກໍໃຫ້ເຄີຍໂຈມໄປພຸ້ນ ນັ່ງກ່ອນ ເອົາມອບເຂີຍເດີ ຮະ ໄດ້ ມອບເຂີຍໃຫ້ ເງິນ 200,000 ນີ້ ມອບໃຫ້ ມອບໃຫ້ລາງວັນ ໃຫ້ເປັນຄົນບ້ານ ໃຫ້ໄປໃຊ້ວຽກໃຊ້ງານ ແກ່ມອບເຂີຍໃຫ້ເປັນຄົນບ້ານນີ້ແຫຼະເຂົາເອີຍ ໃຊ້ວຽກໃຊ້ງານ ໃຫ້ໃຊ້ໄປ ໃຫ້ສ້າງຍາມງາມກໍ ຕ້ອງມີເງິນ 200,000 ບໍ່? ມີເງິນ 200,000 ມອບທາງບ້ານເພິ່ນ ບ້ານເພິ່ນ ອັນນີ້ ແມ່ນ 200,000 ເວົ້າມື້ວານນີ້ນະ ມອບເຂີຍວານນີ້ ມອບເລີຍບໍ່? ບ່ອນເວົ້າກັນວານນີ້ນະ ເອົາມານັ້ນ ເຂົາວ່າ 200,000 ວຽກເພິ່ນ ວຽກເພິ່ນ ມອບໃຫ້ແລ້ວ ມອບເຂີຍໃຫ້ເບິ່ງໃຫ້ແຍງຫັ້ນແລ້ວ ບາດນີ້ມາສູ່ ແລ້ວແລ້ວວັນນີ້ເນາະ ພຸ້ນລະ. ຝາກຫຼານແດ່ ເລີຍເລີຍເລີຍ ຖືກໄດ້ກະບອກສອນເອົາແຫຼະເນາະ ຂ້ອຍເວົ້າຂ້ອຍຈາແນ່ເນາະ ພາຂວັນບາດນີ້ ຫຼານກໍ ມາເຂົ້າ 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 ເອົາໄປບໍ່ໄດ້ ພາກັນເອົາໄປເທື່ອລະອັນຊະກ່ອນ ມັນໜັກເດ້ ຖາມກັບລາວດິ ນີ້ ຜູ້ໜຶ່ງເອົາອັນນັ້ນ ຜູ້ໜຶ່ງເອົາອັນນີ້ ລົບເອົາອີກ ຜູ້ໜຶ່ງໂຈມຂັນນັ້ນ ພວກນີ້ບໍ່ຢາກເອົາໄປ ຜູ້ນີ້ເອົາຕົວນີ້ ໄວ້ ໄວ້ເບິ່ງເຈົ້າເວັນອອກເດີ ໄປຕັ້ງ ໄປຕັ້ງ ມາເອົາ ໄປບອກ ໄປ ບຸກໄປເບິ່ງກ່ອນ ບຸກໄປເບິ່ງກ່ອນ. ໂອ້ ຫ້ອງນີ້ບໍ່? ໂອ້ ຕາເວັນອອກນີ້ນະ ແມ່ນແລ້ວ. ຜູ້ຊາຍທາງຕາເວັນອອກ ຜູ້ຊາຍຕາເວັນອອກ. ເອົາແລ້ວ ຕົວນີ້ຖືກແລ້ວ. ນີ້ລະຖືກແລ້ວນີ້. ເບິ່ງເຂົານັ່ງຢູ່ແລ້ວວ່າ ມາແລ້ວກໍໃຫ້ເຂົາກິນນ້ຳຕານນຳເດີ ມັນເຜັດມັນຢຳນີ້. ໃຫ້ເຂົາກິນຮອດບັກພິກພຸ້ນແລ້ວ. ບັກພິກກໍກິນ ຂອງເປັນຮີດທີ່ຊື້ ເປັນເຮືອນເປັນຊານ. ລາບເຮົາກໍມີຢູ່ດອກ ຮີດມັນເນາະ. ຮີດນະ ຈ້ຳພິກຈ້ຳເກືອນີ້ແຫຼະນີ້. ມີຫຍັງເກາະ? ເອົາ ເຂົ້າສານກໍມີອັນນີ້ ໂອ້ເລີຍ ເປັນສັດເສກ ປຸກເສກບໍ່ນີ້ເນາະ. ມັນມີຫອມແກ້ມນະ ເນາະ. ນ້ຳມີແລ້ວບໍ່ລະ ອັນນັ້ນນະ ຍັງຢູ່ເນາະ. ເຕັມທີ່ລຸງເອີຍ. ໂອ້ຍ ເຫື່ອແຕກເຫື່ອແຕນ. ໄດ້ຢູ່ ໄດ້ສາມງົວຢູ່ ໄດ້. ໂອ້ ລາບສູ່ກິນເດີ. ບັດນີ້ແລ້ວຂ້ອຍຊິອອກຢູທູບບັດນີ້. ໂອ້ຍ ອອກແນ່ນອນ. ຫັ້ນແຫຼະ ລ້ຽງກັນຫັ້ນແຫຼະ. ມີບໍ່ນ້ຳຕານມື້ນີ້? ນ້ຳຕານບໍ່ມີ ມີແລ້ວ ມີແລ້ວ ມີແຕ່ເກືອ. ນ້ຳຕານນີ້ເດ້. ອໍ ເກືອ ພິກ ເຂົ້າສານ. ເຂົ້າສານ ເຮັດນີ້ເດ້ ເຂົ້າສານມາເສກບໍ່ນີ້? ເຈົ້າຄືບໍ່ມີ ນີ້ບໍ່ໄດ້ມີຫອມແກ້ມເລີຍລຸງເອີຍ. ສະໝໍຕ້ອງຫອມແກ້ມໄດ້ບໍ່ໄດ້. ເບິ່ງເດີ ມັນບໍ່ລົ້ມບໍ່? ໄດ້ແລ້ວເນາະ. ດຽວເພິ່ນແຈກຈ່າຍພຸ້ນກໍແມ່ນ ດຽວຈັ່ງເຂົ້າມາ. ສາວໆ ເຂົ້າມາໂລດບາດນີ້. ເພິ່ນບໍ່ ເພິ່ນຍັງອັນນັ້ນ ເຮັດອັນນັ້ນຢູ່ເນາະ. ໄປຊະເນາະ ຈົບພິທີຮຽບຮ້ອຍພີ່ນ້ອງເອີຍ ແບບງ່າຍ ມີແຕ່ວ່າລຸ້ນຊົມທາງອີກຝ່າຍ ທາງຝ່າຍຍິງ ບາດນີ້ເມືອບ້ານພຸ້ນແຫຼະ ເມືອບ້ານເຈົ້າບ່າວ. ຕິດຕາມເບິ່ງນຳກັນອີກຕໍ່ໄປພີ່ນ້ອງເນາະ. ຫາກິນເຂົ້າກິນນ້ຳບາດນີ້ພີ່ນ້ອງເອີຍ. ເອົາ ລາພີ່ລານ້ອງກັນເດີພີ່ນ້ອງເດີເນາະ. ດຽວພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ. ລຸ້ນຊົມເບິ່ງນຳກັນ. ທາງລຸງເຮີມກໍໄດ້ສັນບາກໃຫຍ່ເລີຍພີ່ນ້ອງເນາະ. ເອົາ ບາຍບາຍພີ່ນ້ອງເນາະ.